ເຈົ້າ ເນາະ ເຮົາຈະໄດ້ມາຈົກສະຫຼາກກັນອີກບາດໜຶ່ງເນາະ ວ່າທີມໃດຈະເປັນຝ່າຍສະເໜີ ແລະ ທີມໃດຈະເປັນຝ່າຍຄ້ານ. ຂໍເຊີນຕາງໜ້າທີມເນາະ ຂຶ້ນມາຈົກສະຫຼາກ. ເຈົ້າ ແລະ ທີມທີ່ໄດ້ຮັບເປັນຝ່າຍສະເໜີ ໄດ້ແກ່ທີມສັກສິນໄຊ ແລະ ທີມທີ່ເປັນຝ່າຍຄ້ານແມ່ນທີມໂອລະນໍ. ເຊິ່ງຈະແຂ່ງຂັນກັນໃນຍັດຕິທີ່ວ່າ ການສອນເອົານັກຮຽນເປັນໃຈກາງ ດີກວ່າເອົາຄູເປັນໃຈກາງ. ຂໍເຊີນບັນດາທ່ານຮັບຊົມການແຂ່ງຂັນ. ຂໍເຊີນທີມຝ່າຍສະເໜີຂຶ້ນແນະນຳຕົວ. ສະບາຍດີ ພວກເຮົາທີມສັກສິນໄຊ. ຮຽນນີ້ເສັງຊື່ຊັ້ນ ສຸພາວັນ ວາຈາຄົມຄຳແຫຼມ ຕອກກະໄຈຈຳເຫງົ້າ ວາຈາຄຳຄົມເວົ້າ ໂວຫານແຫ່ງທຳ ອີກທັງຊິແຫຼບແຫຼເນື້ອ ຖ້າເກືອຊ້ຳເປັນເຜົ້າເນົ່າ ເນົ່າໃນລະນໍ. ວັນໄຊ ວັນໄຊຊື່ຜູ້ຂ້າ ສົມມຸດດັ່ງສິນໄຊ ວາຈາຄົມຄຳຄັກ ກົງຄັນທະນູນ້າວ ແນບເນັ່ງຍໍຍິງພາຍ ແຜງສອນສຸມປາດ ຍັກກຸມພັນຄືຈັ່ງເຈົ້າ ຊິຫງາຍຄາງຄາບກິນລະນໍ. ສຸກປະສົງຊື່ຂ້ອຍ ຕົວນ້ອຍພິກຂີ້ໜູເຜັດ ມັດເດັດຊົນປະຊັນຊົກ ຕ່ອຍຕີຕຳໂຕ້ ສັດຕູນໍຊິຫງາຍຕຶ້ງ ຕະຫຼົບດິນປີ້ນໄງ ຢ້ານເຈົ້າເຮຮ່ຳໄຫ້ ເສຍໄຊແກ່ທີມເຮົາລະນໍ. ຂໍເຊີນຝ່າຍຄ້ານຂຶ້ນແນະນຳຕົວ. ກ່ອນອື່ນກໍຕ້ອງຂໍນ້ອມນະມັດສະການພະເຖລານຸເຖລະ, ຂໍຮຽນປະທານ, ຮອງປະທານ, ຄະນະກຳມະການ ແລະ ຄູອາຈານໝົດທຸກຄົນ. ຂໍສະແດງຄວາມນັບຖືຮັກແພງມາຍັງແຂກທ່ານຍິງທ່ານຊາຍທີ່ເຂົ້າຮ່ວມໃນງານໂຕ້ວາທີໃນຄັ້ງນີ້. ພວກເຮົາທີມໂອລະນໍ. ໂອລະນໍ, ນ້ອງມີເຊັງຊື່ສັ້ນ ສະເຫຼີມກຽດຄົນຊ່າ ວຽງເມືອງທອງຝ່າຍຟ້າ ຖິ່ນຂ້ອຍຢູ່ກະເສີມມີແລ້ວ. ເຫັນວ່າປີໜຶ່ງນ້ອງນ້ອຍທ່າປະສົບການ ຢ່າຟ້າວວາງໂວຫານ ຂົ່ມຂືນຄົນດ້ອຍ ລາງຈະເຖິງທີຂ້ອຍ ສອຍຄືນຊິລົ້ມລ່ວງ. ຢ່າໄດ້ເມົາ ຢ້ານໄດ້ເມົາປວງເຊີ ລະເມີບ້າມິງເມົາແທ້ແລ້ວ. ໂອລະນໍ, ລັດດາວັນນ້ຳຟ້າ ພະຍາດີກາແກນ ໃຜປະຊັນຕອບໂຕ້ ຊິຕາຍເຟືອງທອງລຳ, ໃຜປະຊັນຄຳເວົ້າ ເຈັບຈົມຈົນວ່າເຈົ້າ ຄືໄກ່ເຫງົາຖືກຄ້ອນ ນອນເບຍຄວາຍຊິຕາຍຫັ້ນແລ້ວ. ໂອລະນໍ, ເຫັນວ່າປີໜຶ່ງນ້ອງມີທຽບເທົ່າທຽມໃຜກໍຕາມຖອນ, ແຕ່ວາຈາຄານໄຂຄືນຂົມດອກຄືງ່ວນ. ຂໍເຊີນຊວນທາງອ້າຍປີສອງທັງສາມສີ່ ວາງວາຈາຫວາດເວົ້າ ເຮົານີ້ມີຮອນຖອຍ. ອັນວ່ານາມຂອງຂ້າໃສ່ທີ່ສັກຄົນກ່າວ ເນົ່າຢູ່ທາງພາຍຟ້າເໜືອແທ້ພຽງຈິງ. ແລະ ຕໍ່ໄປຂໍເຊີນຫົວໜ້າຝ່າຍສະເໜີຂຶ້ນມານຳສະເໜີເນື້ອໃນໃນຍັດຕິທີ່ວ່າ ການສອນເອົານັກຮຽນເປັນໃຈກາງ ດີກວ່າເອົາຄູເປັນໃຈກາງ. ຂໍຮຽນເຊີນ. ເໜີໃນຍັດຕິທີ່ວ່າ ການຮຽນການສອນເອົານັກຮຽນເປັນໃຈກາງດີກວ່າເອົາຄູເປັນໃຈກາງ. ກ່ອນອື່ນເຮົາຕ້ອງມາຮູ້ວ່າການເອົານັກຮຽນເປັນໃຈກາງນີ້ມັນແມ່ນແນວໃດ? ການເອົານັກຮຽນເປັນໃຈກາງແມ່ນວິທີການສິດສອນທີ່ເນັ້ນໜັກເອົານັກຮຽນເປັນຜູ້ປະຕິບັດກິດຈະກຳ ແລະ ເອົານັກຮຽນເປັນຜູ້ດຳເນີນປະຕິບັດການຄົ້ນຄວ້າຫາຄວາມຮູ້ໄດ້ດ້ວຍຕົນເອງ. ວິທີການສິດສອນນີ້ຈະເປັນການເຮັດໃຫ້ນັກຮຽນມີທັກສະພື້ນຖານກ່ຽວກັບການຮຽນຮູ້ໄປຕະຫຼອດຊີວິດ, ເພາະວ່າການຮຽນຮູ້ບໍ່ມີມື້ສິ້ນສຸດ. ທ່ານຢ່າຢຸດໄວ້ທີ່ປຶ້ມຕຳລາ ແມ່ນບໍ່? ເປັນຫຍັງຄືເວົ້າແນວນັ້ນ? ເພາະວ່າການຮຽນຂອງນັກຮຽນເຮົາບໍ່ຄວນຢຸດໄວ້ທີ່ປຶ້ມຕຳລາພຽງຢ່າງດຽວ. ທ່ານນັກຮຽນສາມາດຮຽນໄດ້ຈາກພາຍນອກໄດ້. ການຮຽນພຽງແຕ່ໃນປຶ້ມຕຳລາ ແລະ ນັ່ງຖ້າເອົາກັບບົດຮຽນທີ່ມາຈາກຄູນັ້ນ ເປັນການຮຽນທີ່ແບບເກົ່າ, ແບບຊ້ຳ, ແບບເດີມ, ຮຽນແຕ່ໃນປຶ້ມຕຳລາ, ຮຽນແຕ່ທິດສະດີ, ບໍ່ໄດ້ປະຕິບັດຕົວຈິງ, ຮຽນຊ້ຳໄປຊ້ຳມາ, ໂດຍທີ່ເຮົາບໍ່ຮູ້ວ່າສິ່ງທີ່ເຮົາຮຽນໄປນັ້ນ ຈະສາມາດນຳໃຊ້ໃນຊີວິດປະຈຳວັນຂອງພວກເຮົາໄດ້ຫຼືບໍ່. ເຊິ່ງການຮຽນແບບນີ້ຈະເຮັດໃຫ້ນັກຮຽນສາມາດຄົ້ນຄິດພິຈາລະນາ ຕຶກຕອງຫາເຫດຜົນໄດ້ໂດຍຕົນເອງ, ບໍ່ຕ້ອງອີງອາໄສຄູເປັນຫຼັກ. ໃຫ້ເຂົາເຈົ້າມີຄວາມຄິດເຫັນທີ່ແຕກຕ່າງ, ມີຄວາມຝັນເປັນຂອງຕົວເອງ, ໂດຍບໍ່ຕ້ອງເດີນຕາມຄວາມຄິດ ແລະ ຄວາມຝັນຂອງຄົນອື່ນ. ການຮຽນການສອນໃນເມື່ອກ່ອນ, ບາງຄູອາຈານອາດຈະເວົ້າວ່າສອນໃຫ້ນັກຮຽນເປັນຄືເປັດ. ໂຕເປັດມັນເປັນແນວໃດພວກທ່ານ? ລອຍນ້ຳໄດ້, ບິນໄດ້, ຍ່າງໄດ້, ແຕ່ວ່າມັນບໍ່ເກັ່ງ. ບິນໄດ້ແລ້ວຈັ່ງໃດ? ເທິງຟ້າມີນົກບິນໄດ້ໄວກວ່າ, ບິນໄດ້ສູງກວ່າ. ລອຍນ້ຳໄດ້, ມັນກໍມີປາໃນນ້ຳ, ດຳນ້ຳເລິກໄດ້ຫຼາຍກວ່າ. ແລ່ນໄດ້, ແຕ່ມັນກໍບໍ່ໄວເທົ່າເສືອ, ບໍ່ໄວເທົ່າສິງ. ການເຮັດແບບນີ້ ແລ້ວໝັ້ນໃຈໄດ້ຈັ່ງໃດວ່ານັກຮຽນຈະມີຄຸນນະພາບ? ເພາະວ່າການຮຽນເຮົາແມ່ນເນັ້ນໃຫ້ນັກຮຽນມີຄຸນນະພາບ, ສາມາດອອກສູ່ສັງຄົມ, ສາມາດຮັບໃຊ້ໃນສັງຄົມໄດ້. ແລະ ອີກຢ່າງໜຶ່ງກໍຄື ການທີ່ມີຄວາມຄິດ, ຄວາມຝັນທີ່ແຕກຕ່າງນັ້ນ ມັນບໍ່ແມ່ນສິ່ງທີ່ຜິດ. ການຄິດທີ່ແຕກຕ່າງ ມັນກໍເຮັດໃຫ້ເຮົາປະສົບຜົນສຳເລັດໄດ້. ການທີ່ເຮົາເກັ່ງແຕ່ໃນປຶ້ມຕຳລາ, ຮູ້ແຕ່ໃນປຶ້ມຕຳລາ, ຜົນສອບເສັງກໍເອົາແຕ່ໃນປຶ້ມຕຳລາມາອອກ, ບໍ່ມີຄວາມຮູ້ຮອບຕົວ, ແລ້ວທ່ານຈະສາມາດດຳເນີນຊີວິດໄປໃນໂລກເຮົາໄດ້ແນວໃດ? ເພາະໂລກເຮົາມີການປ່ຽນແປງໄປທຸກມື້. ຊິອີງຕາມປຶ້ມຕຳລາ ມັນກໍເປັນໄປບໍ່ໄດ້, ມັນເປັນໄປເລື່ອງທີ່ໄດ້ຍາກ. ດັ່ງນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ ການຮຽນການສອນທີ່ເອົານັກຮຽນເປັນໃຈກາງ ດີກວ່າເອົາຄູເປັນໃຈກາງແນ່ນອນ. ຂໍຂອບໃຈ. ຂໍເຊີນຫົວໜ້າຝ່າຍຄ້ານຂຶ້ນມາຄັດຄ້ານ, ມີເວລາ 3 ນາທີ, ຂໍເຊີນ. ສະບາຍດີອີກເທື່ອໜຶ່ງ. ຂ້າພະເຈົ້າຫົວໜ້າຝ່າຍຄ້ານຈະຂຶ້ນມາຄ້ານກ່ຽວກັບຍັດຕິທີ່ວ່າ ການສອນເອົານັກຮຽນເປັນໃຈກາງ ດີກວ່າການສອນເອົາຄູເປັນໃຈກາງ. ເຊິ່ງກ່ອນອື່ນໝົດ ເຮົາຕ້ອງມາຮູ້ຈັກກັນກ່ອນວ່າ ຄູຄືໃຜ, ນັກຮຽນຄືໃຜ. ຄູຄືຜູ້ຖ່າຍທອດຄວາມຮູ້, ຄູຄືຜູ້ຮູ້ຜູ້ໃຫ້, ຕາມເນື້ອເພງມັນກໍບອກໄວ້ແລ້ວ. ນັກຮຽນຄືໃຜ? ນັກຮຽນຄືຜູ້ຄົ້ນຄິດຄົ້ນຄວ້າ, ເປັນຜູ້ຮັບຄວາມຮູ້ຈາກຄູອາຈານ ມານຳປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນໄດ້. ເຊິ່ງການສອນທີ່ເອົາຄູເປັນໃຈກາງ ແມ່ນມີມາແຕ່ສະໄໝກ່ອນ, ສະໄໝພໍ່ແມ່ຂອງເຮົາ, ປູ່ຍ່າຕາຍາຍຂອງພວກເຮົາ ກໍລ້ວນແລ້ວແຕ່ຮຽນນຳຄູ, ເອົາຄູເປັນໃຈກາງທັງນັ້ນ. ການສອນທີ່ເອົານັກຮຽນເປັນໃຈກາງ ຫາກໍປ່ຽນມາເປັນຫຼັກສູດນີ້ ບໍ່ພໍເທົ່າໃດກໍປີທີ່ຜ່ານມານີ້. ແລະ ການສອນເອົາຄູເປັນໃຈກາງ ເປັນການຖ່າຍທອດຈາກຄູສູ່ຜູ້ຮຽນໂດຍກົງ. ຜູ້ຮຽນຈະໄດ້ຮັບຄວາມຮູ້ໂດຍກົງຈາກຄູ. ຄູເປັນຜູ້ທີ່ໄປເອົາຄວາມຮູ້ຈາກນອກ ຫຼື ໄປເອົາຄວາມຮູ້ຈາກບ່ອນທີ່ຄູຜູ້ນັ້ນໄປສຶກສາຄົ້ນຄວ້າມາແລ້ວ ມາຖ່າຍທອດໃຫ້ນັກຮຽນຜູ້ທີ່ມີອາຍຸນ້ອຍກ່ອນ. ຕາມຈິດຕະວິທະຍາເພິ່ນໄດ້ເວົ້າໄວ້ວ່າ ຄົນທີ່ອາຍຸຫຼາຍ ມີປະສົບການຫຼາຍກ່ອນ ມີແນວຄິດທີ່ດີກ່ອນ. ເພາະສະນັ້ນ ນັກຮຽນມີອາຍຸນ້ອຍກ່ອນ ຕ້ອງເປັນຜູ້ທີ່ຄົ້ນຄວ້າຮ່ຳຮຽນນຳຄູເທົ່ານັ້ນ. ຝ່າຍສະເໜີໄດ້ເວົ້າມາວ່າ ການເຮັດກິດຈະກຳທຸກຢ່າງແມ່ນນັກຮຽນເປັນຜູ້ເຮັດເອງ. ແຕ່ກ່ອນກິດຈະກຳນັ້ນຈະເກີດມາ, ລ້ວນແລ້ວແຕ່ຄູເປັນຜູ້ນຳພາ, ເປັນຜູ້ສ້າງ, ເປັນຜູ້ຄົ້ນຄິດ ເພື່ອໃຫ້ນັກຮຽນນຳມາປະຕິບັດ. ແລະ ການສອນເອົາຄູເປັນໃຈກາງ ບໍ່ພຽງແຕ່ເປັນການອະທິບາຍ, ບໍ່ພຽງແຕ່ເປັນການບັນລະຍາຍ, ແຕ່ມັນມີຫຼາຍຢ່າງ, ເພາະວ່າຂ້າພະເຈົ້າໄດ້ຮຽນມາກ່ຽວກັບວິຊາເຕັກໂນໂລຊີນຳໃຊ້ຊີວິດປະຈຳວັນ. ການສອນທີ່ມີປະສິດທິພາບຂອງຄູມີ 14 ຢ່າງ, ເປັນຫຼັກການຫຼາຍຢ່າງ. ແລະ ການສອນເອົາຄູເປັນໃຈກາງ ເປັນການສອນທີ່ປະຢັດເວລາ, ເປັນການສອນທີ່ເຮັດໃຫ້ຜູ້ຮຽນເຂົ້າໃຈໄດ້ງ່າຍ, ເຂົ້າໃຈໄດ້ໄວ ແລະ ຈົບຫຼັກສູດຄົບຖ້ວນ. ແລະ ປຶ້ມຕຳລາ ຕາມທີ່ຝ່າຍສະເໜີໄດ້ເວົ້າມາວ່າ ຮຽນນຳແຕ່ປຶ້ມຕຳລາຢ່າງດຽວ. ບໍ່ແມ່ນ, ການຮຽນນຳປຶ້ມຕຳລາຢ່າງດຽວ ຂໍອະໄພ ບໍ່ແມ່ນພຽງແຕ່ຮຽນນຳປຶ້ມຕຳລາຢ່າງ, ເຖິງຈະຮຽນນຳປຶ້ມຕຳລາຢ່າງດຽວ, ແຕ່ເຈົ້າກໍບໍ່ມີການທີ່ຈະເຂົ້າໃຈໝົດທຸກຢ່າງ, ລ້ວນແລ້ວແຕ່ຕ້ອງກັບມາຖາມຄູຄືເກົ່າ. ຂະໜາດບົດຈົບຊັ້ນ, ບົດລາຍງານ ຫຼືວ່າບົດຈົບໂຄງການຫຍັງຕ່າງໆ, ລ້ວນແລ້ວແຕ່ມີທີ່ປຶກສາ. ສະນັ້ນ ການສອນເອົາຄູເປັນໃຈກາງ ກໍໝາຍເຖິງທີ່ປຶກສາຂອງເຮົາ ທີ່ວ່າເຮັດໃຫ້ເຮົາເຂົ້າໃຈບົດຂອງເຮົາໄດ້ດີຂຶ້ນ. ແລະ ຕາມທີ່ຝ່າຍສະເໜີໄດ້ເວົ້າມາວ່າ ການສອນເອົາຄູເປັນໃຈກາງນັ້ນ ເຮັດໃຫ້ນັກຮຽນບໍ່ອອກສູ່ສັງຄົມ. ອັນນີ້ເປັນຄວາມຄິດສ່ວນບຸກຄົນ. ແມ່ນໃຜທີ່ຈະບໍ່ອອກສູ່ສັງຄົມ? ນັ່ງຢູ່ນີ້ກໍອອກສູ່ສັງຄົມລະເດ. ຂ້າພະເຈົ້າຂໍຢັ້ງຢືນວ່າ ຈັ່ງໃດຈັ່ງໃດ ການສອນເອົາຄູເປັນໃຈກາງ ກໍດີກວ່າການສອນເອົານັກຮຽນເປັນໃຈກາງຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຜູ້ສະໜັບສະໜູນຜູ້ທີໜຶ່ງ ຝ່າຍສະເໜີຂຶ້ນມາສະໜັບສະໜູນ. ມີເວລາ 2 ນາທີ, ຂໍເຊີນ. ຂໍສະບາຍດີອີກຄັ້ງໜຶ່ງເນາະ. ທີ່ທາງຝ່າຍຄ້ານເວົ້າມາວ່າ ການຮຽນການສອນເອົາຄູເປັນໃຈກາງນັ້ນດີກວ່າ, ມັນບໍ່ແມ່ນເນາະ. ທາງຝ່າຍຄ້ານເວົ້າວ່າ ການຮຽນການສອນແບບເອົາຄູເປັນໃຈກາງແມ່ນການຮຽນສະໄໝກ່ອນ. ແລ້ວພວກທ່ານລອງຄິດເບິ່ງດູ, ອັນນັ້ນແມ່ນສະໄໝກ່ອນ, ແລ້ວສະໄໝນີ້ເປັນແນວໃດ? ສະໄໝນີ້ປະເທດເຮົາໄດ້ພັດທະນາ, ໄດ້ກ້າວເຂົ້າສູ່ AEC, ໄດ້ມີການພົວພັນເປີດກວ້າງກັບຕ່າງປະເທດ, ແລ້ວຊິເອົາການສອນແບບເກົ່າ, ແບບທ່ອງຈຳ, ແບບທ່ອງຈຳໃນຕຳລາ ຊິໄດ້ແນວໃດ? ຄັນຖ້າສົມມຸດວ່າຮຽນກ່ຽວກັບວະລີ, ຮຽນວະລີໃນທິດສະດີຢູ່ປຶ້ມເວົ້າວ່າ ວະລີແມ່ນຄຳ, ແມ່ນໝວດຄຳ ຫຼື ໝູ່ຄຳທີ່ວ່າມີຄວາມໝາຍໃນໂຕ ແຕ່ບໍ່ຄົບຖ້ວນຄືປະໂຫຍກ. ແລ້ວໄປທາງອື່ນ ໝູ່ຖາມວ່າ ເອົ້າ ວະລີອັນນີ້ນະແມ່ນວະລີບໍ່? ເຈົ້າຊິຕອບໄດ້ແນວໃດ ເມື່ອເຈົ້າບໍ່ເຂົ້າໃຈ? ເຈົ້າຈື່ແຕ່ໃນປຶ້ມຕຳລາມາ. ເຈົ້າສະຮຽນກ່ຽວກັບປະໂຫຍກ, ເຈົ້າຈື່ວ່າປະໂຫຍກມີສາມພາກສ່ວນ. ວ່າ ຂ້ອຍໄປຕະຫຼາດ ຈັ່ງຊີ້ກໍແມ່ນປະໂຫຍກສາມພາກສ່ວນ. ແລ້ວອອກໄປນອກເຂົາຖາມວ່າ ມື້ນີ້ຂ້ອຍໄດ້ໄປຕະຫຼາດ, ແລ້ວເຈົ້າສາມາດແຍກປະໂຫຍກໄດ້ບໍ່ວ່າມັນແມ່ນຄືແນວໃດ? ເຈົ້າບໍ່ສາມາດແຍກໄດ້. ການຮຽນຮູ້ຈາກຄູໂດຍກົງ, ການຮຽນຮູ້ຈາກຄູໂດຍກົງ, ແລ້ວເຈົ້າຊິຮູ້ໄດ້ແນວໃດວ່າຄວາມຮູ້ທີ່ເຈົ້າສົ່ງໃຫ້ນັກຮຽນ 30 ກວ່າຊີວິດຢູ່ໃນຫ້ອງ ຈະສາມາດເຂົ້າເຖິງນັກຮຽນໄດ້ທຸກຄົນ? ເພາະວ່າສິ່ງພາຍນອກມັນເປັນຕາໜ້າສົນໃຈກວ່າໃນຫ້ອງຮຽນ. ໃນເມື່ອເຈົ້າແຕ່ເອົາບັນລະຍາຍ, ມີແຕ່ເວົ້າໃຫ້ນັກຮຽນຟັງ, ນັກຮຽນບໍ່ໄດ້ເຮັດຫຍັງ, ມີແຕ່ຈົດ ແລ້ວກໍມີແຕ່ຈື່. ແລ້ວເຈົ້າໝັ້ນໃຈໄດ້ຈັ່ງໃດວ່ານັກຮຽນຊິໄດ້? ເຊິ່ງການຮຽນການສອນແບບເອົາຄູເປັນໃຈກາງນີ້ ໃຫ້ນັກຮຽນມີທັກສະໃນການໃຊ້ຊີວິດ. ດັ່ງນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ ການຮຽນການສອນແບບເອົານັກຮຽນເປັນໃຈກາງນີ້ ດີກວ່າການຮຽນການສອນແບບເອົາຄູເປັນໃຈກາງຢ່າງແນ່ນອນ. ຕໍ່ໄປຂໍເຊີນຜູ້ສະໜັບສະໜູນຜູ້ທີໜຶ່ງ ຝ່າຍຄ້ານຂຶ້ນຄັດຄ້ານ, ມີເວລາ 2 ນາທີ, ຂໍເຊີນ. ສະບາຍດີອີກຄັ້ງ. ຂ້າພະເຈົ້າຈະມາຄ້ານໃນຍັດຕິທີ່ວ່າ ການສອນເອົານັກຮຽນເປັນໃຈກາງແມ່ນດີກວ່າການສອນເອົາຄູເປັນໃຈກາງ. ຂ້າພະເຈົ້າຂໍຄ້ານເລີຍວ່າ ການສອນເອົານັກຮຽນເປັນໃຈກາງ ບໍ່ໄດ້ດີກວ່າການສອນເອົາຄູເປັນໃຈກາງ, ເພາະວ່າຄູແມ່ນໃຜ? ຄູແມ່ນຄົນທີ່ມີບົດບາດສຳຄັນໃນການສິດສອນ. ຄູເປັນຄົນທີ່ສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ ໃຫ້ມີຄວາມສາມາດ. ແລ້ວດັ່ງທີ່ຝ່າຍສະເໜີເຂົາເຈົ້າໄດ້ເວົ້າມາວ່າ ການຮຽນຢູ່ໃນຫ້ອງຮຽນ ມັນບໍ່ມີຫຍັງເປັນຕາຮຽນ, ແຕ່ວ່າ ແລ້ວນັກຮຽນທຸກຄົນຈະມາຮຽນເຮັດຫຍັງ? ຖ້າວ່າການຮຽນຢູ່ໃນຫ້ອງມັນບໍ່ໜ້າສົນໃຈ, ມັນບໍ່ເປັນຕາຮຽນ. ແລ້ວອີກຢ່າງໜຶ່ງ, ການສອນທີ່ເອົາຄູເປັນໃຈກາງ ມັນຈະຊ່ວຍປະຢັດເວລາໃນການສິດສອນ. ແລ້ວຕອນຍັງນ້ອຍເດ ເຮົາຮຽນອະນຸບານ, ຖ້າຄູບໍ່ສອນຂຽນ ກ ໄກ່ ຂ ໄຂ່ ພວກເຈົ້າຈະຮຽນເປັນ ບໍ່? ພວກເຈົ້າຈະຂຽນເປັນບໍ່? ເຂົ້າໂຮງຮຽນມາ ພວກເຈົ້າຂຽນເປັນບໍ່ ກ ໄກ່ ຂ ໄຂ່? ຖ້າບໍ່ເອົາຄູເປັນໃຈກາງ ຖ້າຄູບໍ່ອະທິບາຍ ຖ້າຄູບໍ່ສາທິດໃຫ້ຟັງ. ປັດຈຸບັນການຮຽນການສອນທີ່ເອົາຄູເປັນໃຈກາງ ສ່ວນຫຼາຍຢູ່ໃນປະຖົມ ມັດທະຍົມ ຫຼືວ່າຢູ່ອະນຸບານ ເຂົາເຈົ້າໄດ້ເນັ້ນການສິດສອນທີ່ເອົາຄູເປັນໃຈກາງ. ຍ້ອນຫຍັງ? ຍ້ອນວ່າຢາກໃຫ້ນັກຮຽນນະ ຖ່າຍທອດໄດ້ຄວາມຮູ້ຈາກຄູໂດຍຕົງ ເພາະວ່າຄູເປັນຄົນອະທິບາຍ. ຖ້າວ່າການສິດສອນບາງວິຊາເອົານັກຮຽນເປັນໃຈກາງເບິດ ແລ້ວນັກຮຽນຊິໄດ້ຫຍັງ? ຕົວຢ່າງວ່າ ການຮຽນການສອນວິຊາຄະນິດສາດ, ວິຊາເລກ, ວິຊາຟີຊິກ, ເຄມີ, ຖ້າຄູບໍ່ອະທິບາຍ, ຖ້າຄູບໍ່ບັນລະຍາຍ, ຖ້າຄູບໍ່ສາທິດ, ຖ້າຄູບໍ່ຍົກຕົວຢ່າງໃຫ້ພວກເຈົ້າເບິ່ງ, ພວກເຈົ້າຊິໄດ້ບໍ່ທຸກທ່ານເອີຍ? ນີ້ແຫຼະ ເຂົາເຈົ້າຈຶ່ງວ່າເອົາຄູເປັນໃຈກາງແມ່ນມີຄວາມສຳຄັນກວ່າເອົານັກຮຽນເປັນໃຈກາງ ເພາະວ່ານັກຮຽນຈະໄດ້ຄວາມຮູ້ ແລ້ວກະສອນທັກສະໃນພາຍໃນໂຕ ເຊິ່ງວ່າ ການສອນທີ່ເອົາຄູເປັນໃຈກາງນະ ຊ່ວຍໃຫ້ນັກຮຽນນີ້ມີຄວາມກະຕືລືລົ້ນຂຶ້ນ, ເຮັດໃຫ້ຢາກຮູ້ຢາກຮ່ຳຢາກຮຽນ. ດັ່ງນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ ການສອນເອົາຄູເປັນໃຈກາງນັ້ນດີກວ່າການສອນເອົານັກຮຽນເປັນໃຈກາງຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຜູ້ສະໜັບສະໜູນຄູ່ທີສອງ ຝ່າຍສະເໜີ ຂຶ້ນສະໜັບສະໜູນ ມີເວລາ 2 ນາທີ ຂໍເຊີນ. ເນາະ ຂໍສະບາຍດີອີກຄັ້ງເນາະ. ດັ່ງທີ່ຝ່າຍຄ້ານເວົ້າວ່າ ການທີ່ວ່າເຮົາບໍ່ໄປຮຽນໜັງສືນະ ເຮົາຈະຂຽນເປັນບໍ່ ກ ໄກ່ ຂ ໄຂ່? ແລ້ວທ່ານລອງຄິດເບິ່ງວ່າ ຄັນສົມມຸດໃຫ້ນາຍຄູຂຽນເບິ່ງວ່າ ຊິເດີ ກ ໄກ່ ແນວນີ້ ແລ້ວເຮົາບໍ່ລົງມືຂຽນນະ ເນັ້ນເອົານັກຮຽນນະ ເຮົາຊິຂຽນເປັນບໍ່? ນັກຮຽນ ການເອົາຄູເປັນໃຈກາງເຮັດໃຫ້ນັກຮຽນມີຄວາມກະຕືລືລົ້ນ. ໃນໂຕຂ້າພະເຈົ້າເອງຄິດວ່າມີ ແຕ່ມັນກະໜ້ອຍກວ່າການເອົານັກຮຽນເປັນໃຈກາງເນາະ ເພາະວ່າເຮົາຈະກະຕືລືລົ້ນແບບຈັ່ງໃດ ຄວາມຮູ້ອາຈານກະເອົາມາໃຫ້ຢູ່ລະຊີ້ນະ ນັກຮຽນບໍ່ມີຄວາມສະແຫວງຫາດ້ວຍຕົວເອງ. ໃນການປະຢັດເວລາເນາະ ຈຸດປະສົງທີ່ຄູມາສອນເຮົານະ ແມ່ນຄູນະຢາກສົ່ງບົດຮຽນໃຫ້ແກ່ນັກຮຽນ ເພື່ອໃຫ້ເຂົາເຈົ້າສາມາດນຳໄປນຳໃຊ້ໃນຊີວິດປະຈຳວັນໄດ້ ບໍ່ແມ່ນເພື່ອວ່າປະຢັດເວລາ. ໂອ້ຍ ປະຢັດເວລາຊົ່ວໂມງດຽວກໍໄດ້ແຫຼະ ບໍ່ຕ້ອງເອົາລະຄວາມຮູ້. ການເອົານັກຮຽນເປັນໃຈກາງການຮຽນການສອນນະ ເຮັດໃຫ້ນັກຮຽນນະປຽບສະເໝືອນເປັນຈອກແກ້ວທີ່ວ່າງເປົ່າ ລໍໃຫ້ຄົນອື່ນນະເອົານ້ຳມາຖອກໃສ່ເພື່ອເຕີມເຕັມ. ເຮັດໃຫ້ນັກຮຽນບໍ່ມີຄວາມກະຕືລືລົ້ນ, ບໍ່ມີຄວາມສະແຫວງຫາຄວາມຮູ້ດ້ວຍຕົວເອງ, ແຖມຍັງເປັນການສ້າງຂອບເຂດການຮຽນຮູ້ນະ ໃຫ້ແກ່ນັກຮຽນອີກ. ເຊິ່ງມັນຕ່າງຈາກການເອົານັກຮຽນເປັນໃຈກາງການສອນເນາະ, ຈະເຮັດໃຫ້ນັກຮຽນນັ້ນມີຄວາມກະຕືລືລົ້ນໃນການຮຽນ, ມີຄວາມສະແຫວງຫາຄວາມຮູ້, ເພາະວ່ານາຍຄູນັ້ນເນັ້ນໃສ່ນັກຮຽນ. ປ່ຽນບົດບາດຈາກນັກຮຽນເປັນຜູ້ຮັບສາລະຄວາມຮູ້ພຽງຢ່າງດຽວ ມາເປັນຜູ້ທີ່ມີສ່ວນຮ່ວມໃນສ້າງອົງຄວາມຮູ້ ເພື່ອໃຫ້ເກີດເປັນ ມີຄວາມປະສິດທິພາບຍິ່ງຂຶ້ນ. ດັ່ງເຊັ່ນ ປະເທດຟິນແລນເນາະ ເປັນປະເທດທີ່ມີນັກຮຽນຄຸນນະພາບຫຼາຍທີ່ສຸດໃນໂລກ ຕິດອັນດັບໜຶ່ງໃນສາມ ເພາະເຂົາເນັ້ນເອົານັກຮຽນເປັນຈຸດໃຈກາງການສອນ. ເພາະວ່າໃນການໃຊ້ຊີວິດປະຈຳວັນນັ້ນ ນັກຮຽນຈະເອົາຄວາມຮູ້ດັ່ງກ່າວໄປສືບຕໍ່ເນາະ. ໃນການໂຕ້ວາທີໃນມື້ນີ້ກໍແມ່ນເອົານັກຮຽນເປັນໃຈກາງ. ຖ້າເຮົານາຍຄູຂຶ້ນມາໂຕ້ວາທີນະ ເຮົາຈະເຂົ້າໃຈດີບໍ່ທໍ່ເຮົາມາ ເພາະມັນສະແດງເຖິງສັກກະຍະພາບຂອງນັກຮຽນໃນການເຂົ້າໃຈໂຕ້ວາທີ ນັກຮຽນກ້າສະແດງອອກ. ເພາະສະນັ້ນ ຂ້າພະເຈົ້າຂໍຢ້ຳຍັດຕິທີ່ວ່າເອົານັກຮຽນເປັນໃຈກາງດີກວ່າເອົານາຍຄູເປັນໃຈກາງຢ່າງແນ່ນອນ. ຂໍເຊີນຜູ້ສະໜັບສະໜູນທີມສອງຝ່າຍຄ້ານຂຶ້ນຄັດຄ້ານ ມີເວລາ 2 ນາທີ ຂໍເຊີນ. ເຈົ້າສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າເປັນຜູ້ສະໜັບສະໜູນຜູ້ທີສອງຂອງຝ່າຍຄ້ານ, ຈະມາຂໍຄ້ານທຸກຄຳເວົ້າຂອງຝ່າຍສະເໜີທີ່ໄດ້ເວົ້າມາ. ປະເດັນທຳອິດເພິ່ນເວົ້າວ່າການໂຕ້ວາທີໃນມື້ນີ້ເປັນນັກຮຽນໃຈກາງ. ຂ້າພະເຈົ້າຄິດເອງ ຄິດວ່າບໍ່ແມ່ນການຮຽນເນາະ, ເປັນການແຂ່ງຂັນ. ແລະ ຄູກໍຍັງຕ້ອງເອົາຄູເປັນໃຈກາງໃນການສິດສອນ. ຄູເປັນຜູ້ສ້າງແຮງດຶງດູດ, ແຮງຄວາມສົນໃຈໃນບົດຮຽນໃຫ້ແກ່ນັກຮຽນ. ຫາກໃນເມື່ອນັກຮຽນເລີ່ມມີຄວາມສົນໃຈ, ກໍຈະເກີດຂະບວນການຮຽນຮູ້ທີ່ເອີ້ນວ່າການຈື່ຈຳ ຫຼື ຄວາມຈື່ຈຳບົດຮຽນ, ກຳໄດ້ບົດຮຽນ. ຄູຜູ້ມີຄວາມຮູ້ ມີຄວາມສາມາດ ສາມາດສິດສອນວິທີການຕ່າງໆ ເຊັ່ນ ການອະທິບາຍ, ການສາທິດ ຫຼືແມ້ແຕ່ການອ່ານໃຫ້ຈົດ ກໍເປັນອີກວິທີໜຶ່ງທີ່ສາມາດຊ່ວຍໃຫ້ທຸກຄົນຈື່ຈຳ. ທຸກທ່ານເຄີຍໄດ້ຍິນຄຳເວົ້າທີ່ວ່າ ຄຳເວົ້ານີ້ບໍ່ວ່າ ຈື່ບໍ່ໝົດຈົດເອົາ, ນີ້ກໍເປັນສິ່ງທີ່ສຳຄັນເນາະ. ແລະ ການຮຽນການສອນໂດຍການເນັ້ນ ຄູເປັນໃຈກາງ, ແນ່ນອນ ຫ້ອງຮຽນມີຄວາມເປັນລະບຽບຮຽບຮ້ອຍ, ສະຫງົບ. ມີໃຜແດ່ທີ່ມັກຮຽນແບບວຸ່ນວາຍ ໃຫ້ນັກຮຽນຊົນລະວົນກັນ? ບໍ່ມີແມ່ນບໍ່? ທຸກຄົນກໍລ້ວນແລ້ວແຕ່ຕ້ອງການສະມາທິໃນການຮຽນ, ຄວາມງຽບ, ຄວາມສະຫງົບ. ແລະ ອີກປະເດັນໜຶ່ງ, ຖ້າເຮົາເອົາຄູເປັນໃຈກາງໃນການສິດສອນ, ຄູຈະເປັນຜູ້ກຳນົດກິດຈະກຳຕ່າງໆ ເຊັ່ນ ຫົວຂໍ້ປະເດັນສຳຄັນຂອງບົດຮຽນ. ຖ້າເຈົ້າເອົານັກຮຽນເປັນໃຈກາງ ໃຫ້ເຂົາເຈົ້າຄົ້ນຄວ້າເອງ, ບາງຄັ້ງຄວາມສາມາດ, ຄວາມຄິດ, ຄວາມອ່ານໃນລະດັບປະຖົມ ຫຼື ມັດທະຍົມຂອງເຈົ້າ, ຂອງເດັກມັດທະຍົມຫັ້ນ ອາດຈະຍັງບໍ່ສູງພຽງພໍທີ່ຈະສາມາດກຳບົດຮຽນໄດ້. ເພາະສະນັ້ນ ຄູຕ້ອງເປັນຜູ້ກຳບົດຮຽນຫຼັກໃຫ້ແກ່ນັກຮຽນ. ນັກຮຽນຈະບໍ່ພາດສິ່ງທີ່ສຳຄັນ, ປະເດັນສຳຄັນຂອງຄູທີ່ໄດ້ສິດສອນນັ້ນ. ເພາະສະນັ້ນ ຂ້າພະເຈົ້າຈຶ່ງຂໍຢ້ຳຈຸດຢືນຂອງຂ້າພະເຈົ້າທີ່ວ່າ ການຮຽນໂດຍການເນັ້ນຄູເປັນໃຈກາງຫຼັກ ສຳຄັນກວ່າການຮຽນໂດຍການເນັ້ນນັກຮຽນເປັນສູນກາງຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຫົວໜ້າຝ່າຍຄ້ານຂຶ້ນມາສະຫຼຸບ ມີເວລາ 2 ນາທີ. ເຈົ້າ, ຂ້າພະເຈົ້າຂໍມາຄ້ານ ແລະ ຂໍສະຫຼຸບຄືນ. ການທີ່ຝ່າຍສະເໜີໄດ້ເວົ້າມາວ່າ ຈອກຕັ້ງຢູ່ຊື່ໆ ຖ້າຄົນມາເຕີມເຕັມ. ແຕ່ເຈົ້າເຄີຍເຫັນຈອກແລ່ນໄປຫານ້ຳໄດ້ບໍ່? ບໍ່ເຫັນ. ແລະ ຄືມະຫາວິທະຍາໄລແຫ່ງຊາດຂອງພວກເຮົາ, ຖ້າຄູບໍ່ສຳຄັນໃນການຮຽນການສອນ, ກ່ອນຈະມາໃສ່ຊື່ມະຫາວິທະຍາໄລແຫ່ງຊາດ, ເພິ່ນຍັງໃສ່ຊື່ວ່າວິທະຍາໄລສ້າງຄູວຽງຈັນ. ແລະ ຄູຄືແວ່ນແຍງຂອງທຸກຢ່າງ. ຖ້າຄູບໍ່ເບິ່ງ, ຄູບໍ່ສອນນັກຮຽນ, ນັກຮຽນຈະຮູ້ໂຕເອງບໍ່? ຖ້າຄູບໍ່ບອກວ່າ ນັກຮຽນຜູ້ນີ້ເກັ່ງວິຊານີ້, ນັກຮຽນຜູ້ນີ້ແກ້ເລກວິຊານີ້ໄດ້. ຖ້າຄູບໍ່ເປັນແວ່ນແຍງໃຫ້ກັບນັກຮຽນ, ນັກຮຽນກໍຈະບໍ່ຮູ້ວ່າໂຕເອງເກັ່ງດ້ານໃດ, ໄປທາງດ້ານໃດໄດ້. ແລະ ຢູ່ເຂດຊົນນະບົດ, ເຈົ້າເຄີຍເຫັນບໍ່? ຢູ່ເຂດຊົນນະບົດຍັງມີເດັກນ້ອຍທີ່ດ້ອຍໂອກາດໃນການສຶກສາຮ່ຳຮຽນ. ຖ້າໃຫ້ເຂົາເຈົ້າຄົ້ນຄວ້າເອງ, ຄົ້ນຄວ້າທຸກຢ່າງເອງ, ເຂົາເຈົ້າຄົ້ນຄວ້າແຕ່ການເຮັດແຕ່ງຢູ່ຄົວກິນຫັ້ນລະ. ເພາະສະນັ້ນ ການສອນທີ່ເອົາຄູໄປສອນຢູ່ເຂດຊົນນະບົດກໍມີຫຼາຍ, ເພາະວ່າຄູເປັນຈຸດສຸມ, ເປັນຈຸດສູນກາງໃນການຖ່າຍທອດຄວາມຮູ້ໃຫ້ນັກຮຽນເປັນຊັບພະຍາກອນທີ່ດີ, ມີຄວາມຮຸ່ງເຮືອງທາງດ້ານຄວາມຮູ້ ແລະ ນຳໃຊ້ໄປໃນອະນາຄົດ, ນຳໄປສ້າງສາພັດທະນາປະເທດຊາດໄດ້. ແລະ ຕາມທີ່ຝ່າຍສະເໜີໄດ້ເວົ້າມາວ່າ ປະເທດຟິນແລນເພິ່ນເປັນປະເທດທີ່ມີການສຶກສາທີ່ດີທີ່ສຸດໃນໂລກ, ແຕ່ໃຫ້ທຸກໆທ່ານຮູ້ໄວ້ເລີຍວ່າ ປະເທດຟິນແລນມີປະຊາກອນພຽງແຕ່ 5 ລ້ານຄົນ, ປະເທດລາວ 7 ລ້ານກວ່າ. ຕາມທີ່ເວົ້າມາ, ເວົ້າໄປນີ້ແມ່ນການສອນເອົານັກຮຽນເປັນໃຈກາງ ແມ່ນເໝາະສົມກັບຫ້ອງຮຽນທີ່ແມ່ນຮຽນໜ້ອຍ. ເພາະວ່າຈະເຮັດໃຫ້ນັກຮຽນເຂົ້າໃຈ ແມ່ນຢູ່ການສອນນັກຮຽນເປັນໃຈກາງ, ແຕ່ນັກຮຽນຄືປະເທດລາວເຮົາ ຫ້ອງໜຶ່ງ 40 50 ບາງເທື່ອຫ້ອງໜຶ່ງເປັນ 100 ຄົນ. ການສອນເອົາຄູເປັນໃຈກາງ ສາມາດເຮັດໃຫ້ນັກຮຽນເຂົ້າໃຈບົດຮຽນ ແລະ ຟັງອາຈານພຽງຜູ້ດຽວ. ການສອນເອົານັກຮຽນເປັນໃຈກາງນັ້ນ ບໍ່ວ່າຈະຕັ້ງກຸ່ມ ໃຫ້ນັກຮຽນຕັ້ງກຸ່ມເອງ, ຈັບຄູ່ກັນເອງ, ເຮັດໃຫ້ນັກຮຽນມົ່ວແຊວ, ບໍ່ມີລະບຽບວິໄນໃນການຟັງຄູອາຈານສອນ. ແຕ່ການສອນເອົາຄູເປັນໃຈກາງ ແມ່ນສາມາດໃຫ້ນັກຮຽນມີຢູ່ໃນລະບຽບ, ມີມາລະຍາດ. ສະນັ້ນ ຂ້າພະເຈົ້າຂໍຢັ້ງຢືນວ່າການສອນເອົາຄູເປັນໃຈກາງແມ່ນດີທີ່ສຸດ, ດັ່ງຄຳຂວັນຂອງຄະນະສຶກສາສາດໄດ້ເວົ້າໄວ້ວ່າ ຄູສ້າງຄົນ, ຄົນສ້າງຊາດ, ສຶກສາສາດສ້າງຄູ. ຂໍຂອບໃຈ. ຂໍເຊີນຫົວໜ້າຝ່າຍສະເໜີຂຶ້ນສະຫຼຸບ, ມີເວລາ 2 ນາທີ. ຂໍເຊີນ. ຂ້າພະເຈົ້າຫົວໜ້າຝ່າຍສະເໜີຈະມາຂໍສະເໜີສະຫຼຸບຄືນໃນຍັດຕິທີ່ວ່າ ການຮຽນການສອນເອົານັກຮຽນເປັນໃຈກາງ ດີກວ່າເອົາຄູເປັນໃຈກາງ. ການຮຽນການສອນເອົາຄູເປັນໃຈກາງບໍ່ແມ່ນວ່າບໍ່ດີພວກທ່ານ, ແຕ່ວ່າການເອົານັກຮຽນເປັນໃຈກາງດີກວ່າ. ຖ້າການຮຽນການສອນເອົາຄູເປັນໃຈກາງດີແທ້, ເປັນຫຍັງລາວເຮົາຄືປ່ຽນມາໃຊ້ການເອົານັກຮຽນເປັນໃຈກາງ? ປະເທດຟິນແລນ, ປະເທດຍີ່ປຸ່ນ, ປະເທດສິງກະໂປ ທີ່ການສຶກສາຂອງເຂົາເຈົ້າພັດທະນາໄດ້ ກໍຍ້ອນວ່າເຂົາເຈົ້າເຫັນຄວາມສຳຄັນຂອງເດັກນ້ອຍ, ເຂົາເຈົ້າຢາກພັດທະນາເຍົາວະຊົນ, ບໍ່ແມ່ນພັດທະນາຄູ. ອີກຝ່າຍຄ້ານເວົ້າວ່າ ຟັງຄູຜູ້ດຽວ, ຖ້າຄູຜູ້ນັ້ນບໍ່ມີຄວາມຮູ້ຄວາມສາມາດເດ, ຄູເວົ້າວ່າຖືກ, ເຮົາກໍຈຳເປັນຕ້ອງເອົານຳຄູວ່າຖືກສະເໝີໄປບໍ? ແມ່ນບໍ່? ການຮຽນການສອນທີ່ເອົາຄູເປັນໃຈກາງ ກໍຄື ເຈົ້າ ເນາະ ແລະ ຈົບລົງໄປກັບການແຂ່ງຂັນໃນຍັດຕິນີ້ ຂໍເຊີນບັນດານ້ອງໆນັ້ນຈັບມືກັນເພື່ອສ້າງຄວາມສາມັກຄີ ແລະ ພັກຜ່ອນຢູ່ໃຕ້ໄດ້ເນາະ.